ມາຮອບສອງພີ່ນ້ອງ. ຈົກເອົາ. ແມ່ນໃຜຊື້ຊີ້ນເຈົ້າ? ເທົ່າໃດຮະ? 180,000. ຈັກຄົນ? ນີ້ກໍຈະເປັນບ່ອນຂາຍໄຂ່ມົດແດງ. ໂອ້ ພີ່ນ້ອງເບິ່ງນ້ອງພອຍກ່ອນ. ໂອ້ ໄດ້ຫຼາຍເນາະນ້ອງພອຍມື້ນີ້ເນາະ. ໂອ້ ແມ່ນໝົດບໍ່ນີ້? ອັນນີ້ກໍຈະເປັນໄຂ່ມົດແດງນ້ອງພອຍພີ່ນ້ອງ. ໄປທາງເອງບໍ່ມື້ນີ້? ອໍ ຂອງແມ່ນຳເນາະ ຂອງເຈົ້ານຳ. ບັນຍາກາດຢູ່ຂ້າງບ້ານເຮືອນປ້າຈ້ອຍພີ່ນ້ອງ. ນີ້ກໍຈະເປັນສວນແຕງໂມຂອງປ້າຈ້ອຍເນາະພີ່ນ້ອງເນາະ. ອັນນີ້ກໍຈະເປັນລານຕາກມັນຕົ້ນຂອງຊາວບ້ານນາດີ. ຫຼັງບ້ານເຮືອນປ້າຈ້ອຍພີ່ນ້ອງ ໜອງປາກໍນ້ຳແຫ້ງລະ. ມື້ນີ້ບັນຍາກາດຄ່ອນຂ້າງທີ່ຈະມີລົມພີ່ນ້ອງເອີຍ ລົມທັງວັນເລີຍ. ສະບາຍດີທ່ານຜູ້ຊົມ ພົບກັບຊ່ອງເຂີຍນາດີໃນຕອນສາຍໆເນາະ. ມື້ນີ້ພີ່ນ້ອງ ຢູ່ທີ່ເຮືອນປ້າຈ້ອຍ. ມື້ນີ້ກະມາແຕ່ເຮັດວຽກພີ່ນ້ອງເອີຍ ກະມາເຮັດຢູ່ເຮັດກິນຢູ່ເຮືອນປ້າຈ້ອຍນີ້. ຕອນນີ້ກຳລັງເຮັດຢູ່ເຮັດກິນຢູ່ເນາະ ແຕ່ວ່າມື້ນີ້ລຸງຕ້ອມບໍ່ໄດ້ຢູ່ພີ່ນ້ອງ ເພິ່ນຍັງບໍ່ທັນກັບມາແຕ່ໄທເນາະພີ່ນ້ອງ. ດຽວໄປເບິ່ງວ່າມື້ນີ້ເພິ່ນເຮັດກິນຫຍັງເນາະ ເພາະວ່າມື້ນີ້ເຂີຍນາດີຊື້ເນື້ອມາພີ່ນ້ອງ ຊື້ເນື້ອ ກໍຄືເປັນເນື້ອງົວ. ດຽວໄປເບິ່ງນຳກັນວ່າເພິ່ນເຮັດຫຍັງກິນເນາະ ວ່າເພິ່ນເຮັດເມນູຫຍັງຫັ້ນນະ. ວ້າວ ນ້ອງອາລິສາກໍມາດ້ວຍ. ສະບາຍດີ ອ່ະ ສະບາຍດີເນາະ ລູກ ສະບາຍດີເພິ່ນໄວ້ດ້ວຍ. ອັນຍົກມືຂຶ້ນ ລູກ ສະບາຍດີໄວ້. ມື້ນີ້ໜາວເນາະພີ່ນ້ອງ ກໍເລີຍນຸ່ງເສື້ອກັນໜາວໃຫ້ລູກສາວ. ເສື້ອເພິ່ນກໍໄດ້ ເສື້ອນີ້ກໍຈະເປັນຂອງຄຸນແມ່ຕິກມອບໃຫ້ພີ່ນ້ອງ. ຂອບໃຈເດີ ເພິ່ນຝາກມາໃຫ້ ຫຼາຍໆເດີ. ກໍພໍດີນ້ອງອາລິສາເລີຍພີ່ນ້ອງເອີຍ. ນີ້ ຕອນນີ້ພໍ່ເຖົ້າກຳລັງເຮັດແຕ່ງຢູ່ຄົວກິນຢູ່ພີ່ນ້ອງ. ນີ້ ດຽວໄປເບິ່ງເມນູຂອງເພິ່ນ. ປາດໂທ້ ເມນູສະສົມແບັກທີເຣຍ. ດຽວເຂີຍນາດີກໍບໍ່ໄດ້ກິນດິບພີ່ນ້ອງ ມີແຕ່ຄົວເອົາ. ຜູ້ໃດມັກກິນດິບກໍກິນດິບເນາະພີ່ນ້ອງເນາະ. ອັນນີ້ກໍຈະເປັນນ້ຳຊຸບ. ນີ້ ອັນນີ້ກໍຈະເປັນລຸງເຂີຍນາດີພີ່ນ້ອງ ກໍຄືອ້າຍພັນລະຍາເຂີຍນາດີເນາະ. ມື້ນີ້ມີກັນແຄ່ສາມສີ່ຄົນພີ່ນ້ອງ ທີ່ເຮັດຢູ່ເຮັດກິນ. ປ້າຈ້ອຍອອກໄປຂາຍເຄື່ອງຢູ່ສາລາມື້ນີ້. ດຽວແຕ່ງກິນແລ້ວກໍຊິໄດ້ອອກໄປສົ່ງເພິ່ນເນາະ. ບັນຍາກາດໃນຕອນສາຍໆ ພີ່ນ້ອງ ຕອນນີ້ກະເລີ່ມມີແດດແດ່ຈັກໜ້ອຍໜຶ່ງ. ມື້ເຊົ້ານີ້ບໍ່ມີແດດເລີຍ ເມກເຕັມເລີຍ. ໂອ້ ພາເຂົ້າມາແລ້ວ ແຕ່ງເອງກັບມືເລີຍ. ວັນນີ້ກິນສີມືພໍ່ເຖົ້າພີ່ນ້ອງ. ເອົາມາບາດນີ້ ກິນເຂົ້າກິນນ້ຳບາດນີ້. ນີ້ພີ່ນ້ອງ ອັນນີ້ກະເປັນແມ່ເຖົ້າພີ່ນ້ອງ. ເພິ່ນບໍ່ສະບາຍເນາະ ກໍເລີຍວ່າ ປ້າຈ້ອຍກໍເລີຍພາໃຫ້ມາຢູ່ເຮືອນພີ້ ເພາະວ່າຢູ່ບ້ານກົນຄວາຍ ມັນແບບເຮືອນແບບມັນຊອກຫຼີກນະພີ່ນ້ອງ ແບບວ່າເພິ່ນກໍເລີຍວ່າໃຫ້ມາຢູ່ເຮືອນຢູ່ພີ້ ຢູ່ບ້ານນາດີນຳ. ນີ້ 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 ເອົາປາກນີ້. ກິນເຂົ້າໄວ້ລູກໄວ້ ກິນໄວ້. ໂອ້ ເມນູພີ່ນ້ອງ ແຈ່ມໆເລີຍວັນນີ້. ວັນນີ້ອາຫານດີພີ່ນ້ອງ ມາຢູ່ທີ່ເຮືອນລຸງຕ້ອມພີ່ນ້ອງມື້ນີ້ ແຕ່ວ່າເຈົ້າຂອງບ້ານນະບໍ່ຢູ່ພີ່ນ້ອງເອີຍ ຈັກໄປໃສບໍ່ຮູ້. ລຸງຕ້ອມກະໄປໄທເນາະ ແລ້ວກະປ້າຈ້ອຍກໍອອກຂາຍເຄື່ອງ. ຈົ່ງໄວ້ໃຫ້ກະໄດ້ແມ່ລະ. ໝົດລະ. ໂອ້ ແມ່ເວົ້າວ່າຈົ່ງໄວ້ໃຫ້ແດ່ເດີ. ແລ້ວຂອງປ້າຈ້ອຍເດ? ອໍ ຈົ່ງຫຼາຍຢູ່ບໍ່? ຫຼາຍແລ້ວໄວ້ໃຫ້ແມ່ນຳເລີຍນະ. ໄປ ໄປ ໄປກິນເຂົ້າບາດນີ້ພີ່ນ້ອງ. ຂໍອະນຸຍາດກິນເຂົ້າກ່ອນພີ່ນ້ອງບາດນີ້. ກິນເຂົ້າເດີ. ວັນນີ້ພ້ອມໜ້າພ້ອມຕາເລີຍ. ແຕ່ວ່າຂາດລຸງຕ້ອມ ແລະ ປ້າຈ້ອຍເນາະ ພີ່ນ້ອງເນາະ. ເພິ່ນບໍ່ໄດ້ມາກິນເຂົ້ານຳ ເພາະວ່າເພິ່ນອອກໄປຂາຍເຄື່ອງຢູ່ສາລາ. ຕອນນີ້ກະກິນເຂົ້າອີ່ມແລ້ວເນາະພີ່ນ້ອງ ຄືນາດີກະຊິໄດ້ເອົາເຂົ້າອອກໄປສົ່ງປ້າຈ້ອຍກ່ອນເນາະພີ່ນ້ອງ. ຕອນນີ້ກະກຳລັງອອກໄປສົ່ງເຂົ້າປ້າຈ້ອຍພີ່ນ້ອງເອີຍ. ຊາວບ້ານອອກໄປຂາຍໄຂ່ມົດແດງບໍ່? ໂອ້ ໂອ້ ພີ່ນ້ອງ ເພິ່ນອອກໄປຂາຍໄຂ່ມົດແດງ. ເພາະວ່າລະດູນີ້ກໍຈະເປັນລະດູທີ່ເພິ່ນທັງໄຂ່ມົດແດງເນາະພີ່ນ້ອງ ເພິ່ນກໍຈະຫາມາໄດ້ ກໍຈະອອກໄປຂາຍຢູ່ທີ່ສາລາບ້ານນາດີນີ້ພີ່ນ້ອງ. ຊ່ວງນີ້ກໍມີແຕ່ທັງໄຂ່ມົດແດງນີ້ແຫຼະພີ່ນ້ອງ ໃນການຫາເງິນຂອງຊາວບ້ານນັ້ນ. ນອກຈາກນັ້ນກໍບໍ່ຄ່ອຍມີ ນອກຈາກວ່າຜູ້ມີເງິນເຂົາຄ້າຂາຍ ແບບຊື້ຂອງມາຂາຍແບບນີ້. ຕອນນີ້ກໍມາຮອດສາລາແລ້ວພີ່ນ້ອງ. ນີ້ ໂອ້ ນ້ອງພອຍກໍອອກມາຂາຍໄຂ່ມົດແດງອີກບາດນີ້ພີ່ນ້ອງ. ອັນນີ້ກໍຈະເປັນແຕງໂມຂອງປ້າຈ້ອຍເນາະພີ່ນ້ອງ ເພິ່ນມາຂາຍ. ເອົາ ໃຊ່ວ່າເຂົ້າວ່າປ່າອອກມາແລ້ວວ່າ. ຂ້ອຍກໍອອກມາສັບກຳປັ້ນແລ້ວຂ້ອຍກິນເບິດແລ້ວ. ເອີ ດຽວຊິເຂົ້າໄປເອົາຮອຍໄມ້ເທົ່ານັ້ນແຫຼະ. ເອົາມີດມາແດ່ເດີ. ເດ້ ມີດມີລະ. ໂດຍ ໂດຍ ດຽວເອົາມາ ດຽວເພິ່ນເວົ້າວ່າ ຖາມພໍ່ເຖົ້າເພິ່ນເວົ້າວ່າເອົາມາແລ້ວ. ອໍ ພີ່ນ້ອງ ນີ້ກໍຈະເປັນບ່ອນຂາຍໄຂ່ມົດແດງ. ໂອ້ ພີ່ນ້ອງເບິ່ງນ້ອງພອຍກ່ອນ. ໂອ້ ໄດ້ຫຼາຍເນາະນ້ອງພອຍມື້ນີ້ເນາະ. ໂອ້ ແມ່ນໝົດບໍ່ນີ້? ອັນນີ້ກໍຈະເປັນໄຂ່ມົດແດງນ້ອງພອຍພີ່ນ້ອງ. ໄປທາງເອງບໍ່ມື້ນີ້? ອໍ ອໍ ຂອງແມ່ນຳເນາະ ຂອງເຈົ້ານຳ. ດຽວກັບເຂົ້າໄປເອົາເຂົ້າໃຫ້ປ້າຈ້ອຍກ່ອນເນາະພີ່ນ້ອງເນາະ. ສະບາຍດີໄວ້ລູກ. ໂອ້ ສະບາຍດີເນາະລູກເນາະ. ເອີ ດຽວເອົາຕິບເຂົ້າໄປໃຫ້ປ້າຈ້ອຍກ່ອນພີ່ນ້ອງ ບາດນີ້. ມາຮອບສອງພີ່ນ້ອງ. ຈົກເອົາ. ແມ່ນໃຜຊື້ຊີ້ນເຈົ້າ? ເທົ່າໃດຮະ? 180,000. ຈັກຄົນ? ໝົດທັງລູກອັນນັ້ນເລີຍ ຄົນເຍອະ. ລຸງເພິ່ນລະເຂົ້າລະເບິດ. ເອີ ເອີ ພີ່ນ້ອງມາຮອດສາລາລະ. ເອີ ຂະໜາດເຈົ້າຍັງເຫຼືອໃຫ້ໜ້ອຍດຽວ ເຫັນບໍ່? ເອີ ພີ່ນ້ອງ ນີ້ກໍເປັນແຕງໂມຂອງປ້າຈ້ອຍ. ທຸກຄົນກໍຈະມາຂາຍຢູ່ບ່ອນນີ້ພີ່ນ້ອງ. ຊ່ວງນີ້ເປັນລະດູທີ່ໄຂ່ມົດແດງມາແຮງພີ່ນ້ອງເອີຍ. ກໍຈະມີແຕ່ໄຂ່ມົດແດງຢູ່ທີ່ສາລານີ້ເນາະ. ໂອ້ ໄຂ່ມົດແດງງາມໆເລີຍ. ຊື້ມົດແດງເດີ. ເຈົ້າ ເຈົ້າ ເຈົ້າ. ໂອ້ ໄລຟ໌ສົດ ໄລຟ໌ສົດ. ໃຫ້ຄົນມາຊື້ເດ້. ລຽກລູກຄ້າ ລຽກລູກຄ້າວ່າຊັ້ນ. ໂອ້ ນ້ອງພອຍໄດ້ຫຼາຍກວ່າໝູ່ແທ້. ໂອ້ ຫາມາແລ້ວກໍບໍ່ທຳມະດາເດ້ພີ່ນ້ອງ, ຕ້ອງໄດ້ມາຜັດ ແລ້ວກໍມາເອົາແມ່ມັນອອກອີກ. ເອີ ຕອນທີ່ເຮົາໄປເອົາມັນກໍຄົບພໍແຮງແລ້ວ, ມານີ້ຍັງໃຫ້ຄົບອີກຢູ່. ໄປບຸນມື້ນັ້ນມ່ວນບໍ່ນ້ອງພອຍ? ໂອ້ ບໍ່ຮູ້ວ່າອ້າຍຈິມมี่ມາລົງເດ້, ຄັນຮູ້ຈະວ່າຂ້ອຍໄປນຳຈັກມື້. ອ້າວ ຂ້ອຍບໍ່ຮູ້ເດ້. ມາແລ້ວບັດ ເອົ້າ ເຫັນວົງອ້າຍຈິມมี่ມາລົງວ່າ. ເອີ ມາແລ້ວ ໂອ້ ວົງບັກໃຫຍ່. ເດ້ ໃສ່ແປ້ງບໍ່ນີ້? ອໍ ນ້ອງພອຍກໍຈະຜັດແບບນີ້ລະພີ່ນ້ອງເອີຍ ຜັດເອົາແມ້ມັນອອກເນາະ. ຫຼັງຈາກເອົາແມ້ມັນອອກເບິດ ເພິ່ນກໍຈະໃສ່ເປັນຖາດ ເປັນຖາດ ເປັນຈານເນາະພີ່ນ້ອງ. ແລ້ວກໍຂາຍເປັນຈານ ຈານລະ 20 ບາດ ປະມານນີ້ລະພີ່ນ້ອງເອີຍ. ຕອນນີ້ກໍມາສົ່ງເຂົ້າໃຫ້ປ້າຈ້ອຍແລ້ວເນາະພີ່ນ້ອງ. ດຽວເຂີຍນາດີກໍຈະໄດ້ກັບເຂົ້າໄປ ເພາະວ່າອີກ 2 ໂມງ ບ່າຍ 2 ໂມງ ເຂີຍນາດີກໍຈະໄປວຽກຄືເກົ່າພີ່ນ້ອງເອີຍ. ສາລາໄມ້ບໍ່ມີໃຜໄປນັ່ງຂາຍເລີຍເນາະ. ໃຜກໍບໍ່ຕິດພີ່ນ້ອງ. ເບິ່ງສາລາໄມ້ບັກງາມໆ ບໍ່ມີໃຜໄປນັ່ງຂາຍ ແຕ່ວ່າມັກສາລາທີ່ມັນເກົ່າແກ່ນີ້. ເບິ່ງສະພາບ ເພາະວ່າສາລານີ້ເປັນໝ່ອງເກົ່າໝ່ອງເດີມທີ່ເຄີຍນັ່ງຂາຍແຕ່ກ່ອນພີ່ນ້ອງ ເພິ່ນກໍເລີຍຕິດຢູ່ບ່ອນນີ້ ທັງໆທີ່ມີສາລາໃໝ່ກໍມີພີ່ນ້ອງ ແຕ່ບໍ່ມີໃຜໄປ. ມັກແບບເກົ່າໆເນາະ ສະຖານທີ່ເກົ່າໆເດີມໆ. ເຂີຍນາດີກໍຊິກັບເຂົ້າໄປພັກຜ່ອນກ່ອນພີ່ນ້ອງເອີຍ ອີກຈັກໜ້ອຍກໍຊິໄດ້ໄປວຽກຕໍ່. ມື້ນີ້ບັນຍາກາດດີແຮງພີ່ນ້ອງ ບໍ່ມີແດດ ແລ້ວກະມີແຕ່ລົມ ແລ້ວກະມີເມກຫຼາຍມື້ນີ້. ໄດ້ຫຼາຍບໍ່ເອື້ອຍ? ບໍ່ໄດ້. ໂອ້ ແຕ່ລະຄົນກໍຈະໄດ້ອອກໄປຂາຍໄຂ່ມົດແດງພີ່ນ້ອງຍາມນີ້. ແຕ່ລະມື້ ແຕ່ລະມື້ເຂົາເຈົ້າກໍໄປຫາທາງໄຂ່ມົດແດງນີ້ແຫຼະພີ່ນ້ອງ ເພື່ອອອກໄປຂາຍຢູ່ສາລາເນາະ. ພໍໄດ້ຊື້ພິກຊື້ເກືອພີ່ນ້ອງເອີຍ ແຕ່ລະຄອບຄົວກໍໄດ້. ຮອດແລ້ວ. ໄວ ມາໄວ ຍ່າງເລີຍ ຍ່າງ ຍ່າງ. ຈາ ລະກະຈະ ຈິງຈາ ລະກະຈະ ຈິງຈາ ລະກະຈະ ຈິງຈາ. ຍິ້ມ ຍິ້ມ ສະບາຍດີ. ມາຮອດລະສະບາຍດີເລີຍ. ສະບາຍດີລະ ສະບາຍດີໄວ ສະບາຍດີ ສະບາຍດີໄວລູກໄວ. ເອີຍ. ຕອນນີ້ກໍມາຮອດສະຖານທີ່ເຮັດວຽກແລ້ວພີ່ນ້ອງເອີຍ. ຕອນນີ້ກຳລັງເຜົາແກບຢູ່ເນາະ. ຕະກີ້ວ່າເຜົາກອງນັ້ນພີ່ນ້ອງເອີຍ ເຜົາແລ້ວມັນບໍ່ໄໝ້ ກໍເລີຍຍ້າຍມາກອງນີ້ ເລີ່ມຕົ້ນໃໝ່ເພິ່ນວ່າ. ດຽວເບິ່ງກ່ອນ ມັນກໍຍັງຊິໄໝ້ຢູ່ບໍ່? ແມ່ນຢູ່ ໄໝ້ຢູ່ ໄໝ້ຢູ່. ໃສ່ທໍ່ນີ້ກໍເພື່ອທີ່ຈະລະບາຍຄວັນມັນເນາະພີ່ນ້ອງ ໃຫ້ມັນຄວັນອອກບ່ອນນີ້ ໃຫ້ໄຟຕິດຢູ່ລຸ່ມ ແລ້ວມັນກໍຈະລາມຂຶ້ນມາເລື້ອຍໆ. ຕອນນີ້ລົມແຮງຂະໜາດເລີຍພີ່ນ້ອງ ໂອ້ ໂອ້ ຕອນກາງຄືນຕ້ອງໄດ້ທ່ຽວເບິ່ງມັນໄດ໋ນີ້ເນາະ. ຕອນນອນກໍປິດລະນີ້ຮະ. ນີ້ຕິດແລ້ວບາດນີ້ພີ່ນ້ອງ ຮອບນີ້ໄດ້ຜົນ. ດຽວເຂີຍນາດີກໍຊິໄປເລາະເປີດນ້ຳກ່ອນເນາະບາດນີ້ ແຕ່ວ່າເປີດໄວ້ແລ້ວລະ ເລາະຍ້າຍນ້ຳ ເລາະປິດໃດໄປເລີຍ. ບັນຍາກາດຢູ່ໃນສວນພີ່ນ້ອງ. ນີ້ກໍຈະເປັນໜອງປາເນາະ ແຕ່ວ່າຍາມລະດູແລ້ງນີ້ຈະເຫັນວ່ານ້ຳແຫ້ງແລ້ວພີ່ນ້ອງ. ອັນນີ້ແມ່ນຕົ້ນຫວ້າ. ສຳລັບຄລິບນີ້ກໍຊິໄດ້ຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ເນາະພີ່ນ້ອງເນາະ. ແຖວນີ້ກໍຈະເປັນອ່າງປາພີ່ນ້ອງ ໃນເມື່ອກ່ອນເຄີຍລ້ຽງປາເນາະ ແຕ່ປັດຈຸບັນນີ້ແມ່ນບໍ່ໄດ້ລ້ຽງແລ້ວ ເພາະວ່າຂາດວິຊາການດ້ານລ້ຽງສັດພີ່ນ້ອງ. ຕອນນີ້ນີ້ກະເວລາ 4-5 ໂມງແລງແລ້ວພີ່ນ້ອງເອີຍ ເຂີຍນາດີກໍຊິໄດ້ກັບເມືອເຮືອນແລ້ວພີ່ນ້ອງ. ອັນນີ້ກໍຈະເປັນກິ່ງໄຜ່ທີ່ທາງທີມງານຟາມເຮົາຕັດມາໄວ້ ເພື່ອທີ່ຈະຂະຫຍາຍພັນເນາະພີ່ນ້ອງ ເພາະວ່າຊ່ວງນີ້ກໍເປັນຊ່ວງລະດູທີ່ຊາວກະເສດຕະກອນຫຼາຍໆທ່ານທີ່ຕ້ອງການເບ້ຍໄມ້ ເອົາໄປປູກ ແລ້ວກະເພື່ອຮັບຜົນຜະລິດເນາະພີ່ນ້ອງ. ນີ້ກໍຈະເປັນໂຊນມະນາວ ມະນາວໄລ່ເມັດ. ອັນນີ້ແມ່ນເບ້ຍໄຜ່ລ້ຽງນ້ອງ ມີໂຕຕາຍແດ່ພີ່ນ້ອງ ໂຕຕາຍ ແລ້ວກໍໂຕທີ່ຍັງບໍ່ທັນຕາຍ.